ກອງ 916 ໄດ້ຈັດກອງປະຊຸມສະຫຼຸບປະເມີນຜົນວຽກງານກໍ່ສ້າງຮາກຖານໄລຍະ 5 ປີ ແຕ່ປີ 2021 ຫາ 2025. ກອງປະຊຸມຈັດຂຶ້ນວັນທີ 12 ມັງກອນ 2026 ພາຍໃຕ້ການເປັນປະທານຮ່ວມຂອງທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງ, ປະທານປ້ອງກັນຊາດ ປ້ອງກັນຄວາມສະຫງົບເມືອງປາກກະດິງ, ພັນເອກ ເຄນວອນ ລໍວັນໄຊ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ, ມີຄະນະຊຸກຍູ້ຊີ້ນຳວຽກງານກໍ່ສ້າງຮາກຖານຂັ້ນແຂວງ, ຂັ້ນເມືອງ, ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຂຶ້ນຜ່ານບົດປະເມີນຜົນວຽກງານຮາກຖານໄລຍະ 5 ປີ ແຕ່ປີ 2021 ຫາ 2025. ຕະຫຼອດໄລຍະຜ່ານມາ, ກໍ່ສ້າງຮາກຖານ 916 ໄດ້ເອົາໃຈໃສ່ຕິດຕາມກວດກາ, ລົງໃກ້ຊິດຕິດແທດກັບພະນັກງານກໍ່ສ້າງຮາກຖານປະຈຳບ້ານ ແລະ ພໍ່ແມ່ປະຊາຊົນບັນດາເຜົ່າ, ເຮັດວຽກສຶກສາອົບຮົມການເມືອງແນວຄິດ ຖືເປັນບັນຫາສຳຄັນ, ຕິດພັນກັບການນຳເອົາແນວທາງ, ເນື້ອໃນເອກະສານ, ມະຕິຄຳສັ່ງ, ນິຕິກຳຕ່າງໆຂອງພັກລັດລົງເຜີຍແຜ່ເຊື່ອມຊຶມ ໃຫ້ພະນັກງານ ແລະ ອຳນາດການປົກຄອງບ້ານ ທີ່ເຮັດໜ້າທີ່ວຽກງານຢູ່ຮາກຖານໄດ້ຮັບຮູ້ ແລະ ກຳແໜ້ນຢ່າງເລິກເຊິ່ງ, ພ້ອມທັງສົມທົບພາກສ່ວນທີ່ກ່ຽວຂ້ອງຂອງເມືອງ, ປັບປຸງກົງຈັກການຈັດຕັ້ງບ້ານສຳເລັດ, ປັບປຸງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບບ້ານສຳເລັດ. ນອກນັ້ນຍັງໄດ້ເກັບກຳບັນຊີເປົ້າໝາຍເມືອງໄດ້ 15 ຄົນ, ຍິງສອງຄົນ. ໃນນີ້ການຈັດຕັ້ງປະຕິບັດວຽກງານແກ້ໄຂປາກົດການຫຍໍ້ທໍ້ ໄດ້ສົມທົບພາກສ່ວນທີ່ກ່ຽວຂ້ອງຂອງແຂວງ, ຂອງເມືອງ, ແກ້ໄຂເປົ້າໝາຍຢາເສບຕິດໄດ້ 22 ເລື່ອງ. ພ້ອມນີ້ໃນຕອນທ້າຍຂອງກອງປະຊຸມ, ບັນດາຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມກອງປະຊຸມຍັງໄດ້ຜັດປ່ຽນກັນປະກອບຄຳຄິດເຫັນ, ຕີລາຄາຄືນ ຕໍ່ກັບການຈັດຕັ້ງປະຕິບັດວຽກງານໃນຂົງເຂດຮັບຜິດຊອບຂອງຕົນ ຮ່ວມກັນຢ່າງກົງໄປກົງມາ ເພື່ອພ້ອມກັນຊອກຫາສາເຫດ, ຈຸດດີທີ່ສາມາດຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດ ແລະ ບັນດາຈຸດອ່ອນ, ຂໍ້ຄົງຄ້າງທີ່ຈະໄດ້ປັບປຸງແກ້ໄຂໃຫ້ມີຄວາມຖືກຕ້ອງສອດຄ່ອງ. ທັງນີ້ກໍເພື່ອແນໃສ່ເຮັດໃຫ້ສັງຄົມມີຄວາມສະຫງົບສຸກ, ຮຸ່ງເຮືອງສີວິໄລ, ເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການຈັດຕັ້ງປະຕິບັດໃນທົ່ວທຸກຂົງເຂດວຽກງານ ແລະ ກາຍເປັນໜ້າທີ່ຂອງປວງຊົນລາວທັງຊາດໝົດທຸກຄົນຢ່າງຮອບດ້ານ.